ມາອີ່ຫຼີມື້ນີ້ ເອົາໃຫ້ນ້ອງພິການນັ້ນແຫຼະ. ໂດຍ. ດ້ວຍຄວາມມັກກະບາບເພິ່ນນັ້ນແຫຼະ ຂົນໃຫ້ເບິດເລີຍ ເບິດລົດເລີຍ. ເສື້ອຜ້າຊັ້ນກໍໃຫ້ເບິດເລີຍຕິ. ບໍ່ເປັນຫຍັງ ເອົາໃຫ້ເອົາໃໝ່. ເຫັນແລ້ວກໍອີ່ຕົນເນາະ. ແມ່ນ ຊິວ່າແນວໃດພີ່ນ້ອງເອີຍ. ຄື ບອກເພິ່ນຢູ່ ແບບສຸດນັ້ນແຫຼະເນາະ ກະຕອນເຮົາຂຶ້ນ ຕອນເຮົາຂຶ້ນໄປກະໄຫ້ເດ້ ລາວກະໄດ້. ໂດຍ. ຖືວ່ານີ້ໄດ້ລາວຄືໄຫ້ ຕາມແນວ ວ່າ FC ເພິ່ນກໍເມັ້ນຖາມຢູ່ວ່າ ບອບບີ້ບໍ່ໄດ້ມາບໍ່ ວ່າມື້ນີ້ເປັນຈັ່ງໃດ ເຫັນ ຄືວ່າເຫັນໄປຂາຍຢາງພຸ້ນ. ມາລົງຄລິບບໍ່ໄດ້ເນາະ. ລົງຄລິບບໍ່ໄດ້ບໍ່? ແມ່ນ. ໂອ້ ມັນເປັນແນວໃດຄືວ່າລົງບໍ່ໄດ້ຫັ້ນນະ? ຕອນນີ້ກໍຍັງບໍ່ໄດ້ບໍ່? ແມ່ນ ບໍ່ໄດ້. ໂອ້ ບໍ່ໄດ້ເລີຍເນາະ. ແມ່ນ. ນີ້ມັນຂຶ້ນແດງແລ້ວນີ້ ເອົາລົງແລ້ວຄລິບນະ. ໂອ້ ມັນນັ້ນ ມັນໃຫ້ຢືນຢັນຕົວຕົນບໍ່? ກໍເບິ່ງຄ່າວໆຢູ່ພີ່ນ້ອງເນາະ ກໍມັນບໍ່ໃຫ້ອັບຄລິບລົງພີ່ນ້ອງເອີຍ. ແມ່ນ. ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາໃນຕອນເດິກໆດື່ນໆ ທ່ຽງຄືນ ພີ່ນ້ອງເນາະ. ຕອນນີ້ນ້ອງບັດໄຊກໍຍັງຢູ່ເຮືອນຂອງນ້ອງສາຍຟ້າເພິ່ນອີກຄືເກົ່າ ພີ່ນ້ອງເນາະ. ເອົາ ພໍດີວ່າຫາກະກັບມາແຕ່ບ້ານໜຶ່ງ ພີ່ນ້ອງເນາະ ທີ່ວ່າໄປຢ້ຽມສອງພີ່ນ້ອງພິການ ຄືວ່າສອງພີ່ນ້ອງກຳພ້າ ພີ່ນ້ອງເນາະ ເອື້ອຍກັບນ້ອງ ພີ່ນ້ອງເອີຍ ຜູ້ຍິງອີກ ພີ່ນ້ອງເນາະ. ກະໄປເບິ່ງແລ້ວກະອີ່ຕົນ ພີ່ນ້ອງເນາະ ລາວກະ ໂອ້ຍ ພີ່ນ້ອງເອີຍ ທັງໄຫ້ທັງຮ້ອງ ຜູ້ເປັນເອື້ອຍກະໄດ້ ກະມັນສຸດຫັ້ນນະ ພີ່ນ້ອງເນາະ. ຈັກຊິວ່າໃດ ນ້ອງບັດໄຊກະໄດ້ ກະລາວກະວ່າ ນອນກະເຄີຍແບບລົມກັນກັບນ້ອງວ່າ ແບບຢາກຄິດຂ້າຕົວຕາຍຈັ່ງຊັ້ນຊີ້ຫັ້ນແຫຼະ ພີ່ນ້ອງເນາະ. ບໍ່ຮູ້ວ່າຢູ່ໄປກະຈັກຊິຢູ່ໄປເພື່ອຫຍັງ ລາວວ່າ ຢູ່ໄປກະເຮັດຫຍັງກະບໍ່ໄດ້ ຢູ່ໄດ້ແຕ່ຢູ່ໃນເທິງເຮືອນ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກໃຫ້ພີ່ນ້ອງໄປຕິດຕາມເບິ່ງເຂດນັ້ນແດ່ ພີ່ນ້ອງເນາະ. ຕອນນີ້ກໍຖືວ່າອີ່ຕົນຢູ່ ພີ່ນ້ອງເອີຍ ເພິ່ນກໍຂາດເຫຼືອ ກໍສິ່ງທີ່ຈຳເປັນກໍຄືເຄື່ອງໃຊ້ຂອງສອຍຫັ້ນແຫຼະ ພີ່ນ້ອງເນາະ. ວ່າຊິເປັນພວກສະບອກສະບູ ເຄື່ອງອາບນອກອາບນ້ຳ ແຟັບ ອີ່ຫຍັງຫັ້ນນະ ພີ່ນ້ອງ ຂອງກິນ ເຄື່ອງຢູ່ຂອງກິນ ແລ້ວກະໄດນ້ຳ ເພິ່ນກໍຄືວ່າຖາມຄ່າວໆວ່າໄດກະເພແລ້ວວ່າເນາະ ແຕ່ວ່າໄຟຟ້ານີ້ກໍພໍມີໃຊ້ຢູ່ເນາະ ພີ່ນ້ອງເນາະ. ເຂົ້າໄປຕິດຕາມເບິ່ງໃນຄລິບນ້ອງປາໄຊຫັ້ນແຫຼະ ພີ່ນ້ອງ ທີ່ວ່ານ້ອງປາໄຊອັບລົງໄປ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັນຊ່ວງແລງໆກັບນ້ອງປາໄຊເນາະ ພີ່ນ້ອງເນາະ. ກໍຢູ່ທີ່ບ້ານເຮືອນຂອງນ້ອງສາຍຟ້າອີກເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ນີ້ກໍລອງໂຄມໃໝ່ເລີຍເນາະ ພີ່ນ້ອງ ທີ່ວ່າທາງຜູ້ໃຫຍ່ທາງຝັ່ງໄທເພິ່ນຝາກມາໃຫ້ເນາະ ທາງແມ່ຮັກຂອງໄອລີບໍ່ເນາະ ເພິ່ນວ່າຝາກມານຳໄອລີຫັ້ນແຫຼະ. ອີສັງສາຍຟ້າ ເພິ່ນຝາກມາໃຫ້ເນາະ ພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນທາງແມ່ເພິ່ນອີກເທື່ອໜຶ່ງເດີເນາະ. ຖ້າຫາກວ່າເພິ່ນເບິ່ງຄລິບນີ້ຢູ່ ກໍຂອບບຸນຂອບຄຸນຫຼາຍໆເດີແມ່ເດີ ທີ່ວ່າຝາກໂຄມມາໃຫ້ລູກເນາະ. ລູກກໍໄດ້ຮັບເປັນທີ່ຮຽບຮ້ອຍແລ້ວ ກໍພໍໄດ້ໃຊ້ໄດ້ສອຍນຳເນາະ ພີ່ນ້ອງເນາະ. ໄດ້ຍາມກາງຄ່ຳກາງຄືນກໍພໍໄດ້ຖ່າຍຄລິບກໍສະດວກສະບາຍຂຶ້ນ ພີ່ນ້ອງເອີຍ. ກໍຖືວ່າເປັນຄັ້ງແລກຂອງນ້ອງພັດໄຊທີ່ແບບວ່າໄດ້ຮັບຂອງຈາກຜູ້ໃຫຍ່ ພີ່ນ້ອງເນາະ. ກໍບໍ່ເຄີຍຈັກເທື່ອໃດ ພີ່ນ້ອງເອີຍ ເພິ່ນຝາກເຄື່ອງຝາກຂອງມາໃຫ້ນັ້ນນີ້ເນາະ. ຄັ້ງແລກກໍເປັນໄປໄດ້ຕັ້ງແຕ່ເຮັດຢູທູບມາ ພີ່ນ້ອງເອີຍ ກໍດີໃຈຫຼາຍ ພີ່ນ້ອງເນາະ. ເອົາ ມາເບິ່ງບັດນີ້ ມາເບິ່ງ ມາອັບເດດເບິ່ງທາງເຮືອນຊານຂອງນ້ອງສາຍຟ້າຊ່ວງແລງໆນຳກັນ. ມາ ມາ ອັບເດດຮອດຂັ້ນໃດແລ້ວເນາະ ພີ່ນ້ອງເນາະ. ໂອ້ ຕົວນີ້ຖືວ່າກໍ່ຕົວນີ້ນີ້ຄຸງແລ້ວຮຽບຮ້ອຍເນາະ ເນາະ. ມີແຕ່ຖ້າເທຄານມື້ອື່ນເນາະ ມື້ອື່ນເທຄານ. ສາຍຟ້າ ສາຍຟ້າເອີຍ ໄປໃສເລີຍ? ສະບາຍດີປ້າລຸງແດ່. ສະບາຍດີ. ໂດຍ ໃສໝູ່ ອ້າຍຈະໄປໃສແຫຼະ? ເຮັດຫຍັງຫັ້ນນະ? ຄຸນທະວີໄປໃສແຫຼະ? ນອນຫຼັບເລີຍ. ຫຼັບແລ້ວ. ໂອ້ຍ ຄືນອນແຕ່ເວັນແທ້. ໃສໆ ພາໄປເບິ່ງດູ ເພິ່ນນອນໃສນະ? ນອນໃນຫ້ອງນີ້ບໍ່? ມາຫຼັບແຕ່ເວັນແທ້ນີ້. ໂອ້ ໂອເຄ ໂອເຄ ກໍຢ່າເພິ່ນ ຢ່າເພິ່ນ ໃຫ້ເພິ່ນນອນຊະ. ອອກມາພີ້ເຈົ້າຫາຊະ. ເພິ່ນຫຼັບແລ້ວພີ່ນ້ອງເນາະ ກໍຢ່າ ກໍບໍ່ກວນເພິ່ນ. ຫຶ? ໄປຫຼິ້ນໃສ? ນີ້ຢູ່ເຮືອນລຸງເຮົາ. ໂອ້ ເຈົ້າຢູ່ກັບອ້າຍສາມຄົນບໍ່? ໂດຍ. ສາມຄົນເປັນໝູ່. ບໍ່ແມ່ນລາວລັກເມືອປະເຈົ້າເລີຍບໍ່ຈັກ. ນີ້ໄຟລຸກແລ້ວ ໄຟລຸກແລ້ວ. ຈະຮຸບໃສ່ບໍ່ນະ? ຮຸບໃສ່ເຮັດຫຍັງ? ໄຟລຸກເດ້. ລອງມັນລາມໄດ໋ມັນລຸກ ລອງມັນລາມໄປໄໝ້ຫຍ້າເດີ. ຖືວ່າເພິ່ນກໍ່ນີ້ຖືວ່າສຳເລັດຮຽບຮ້ອຍເນາະ. ມາພີ້ກ່ອນ ເຈົ້າຫາ ຢ່າເພິ່ງໄປ. ມີຄົນນອນ. ຖືວ່າກໍ່ສຳເລັດແລ້ວພີ່ນ້ອງເອີຍ. ຕົວນີ້ກໍເທຄານນີ້ກໍ ບໍ່ລີ ເພາະວ່າ ຮຽບຮ້ອຍ. ບໍ່ລີເມືອ. ຮະ? ບີວ່າບໍ່ລີເມືອ. ໄອ້ບີວ່າບໍ່ລີເມືອ. ໂດຍ. ຍັງ ເຈົ້າກິນແລ້ວເຂົ້າແລງຫະ? ກິນເຂົ້າແຕ່ຕົ້ມໝີ່. ກິນຕົ້ມໝີ່. ໂດຍ. ອ້າຍເຈົ້າກິນແລ້ວ? ຍັງບໍ່ໄດ້. ກິນ ຍັງບໍ່ໄດ້ກິນ. ໂດຍ. ແຕ່ນອນແລ້ວ. ໂດຍ. ໂອ້ ນອນໄວນອນວ່າ. ຍັງວ່າ ອາບນ້ຳຢູ່ບໍ່? ໃຫ້ພາອາບນ້ຳຢູ່ບໍ່ມື້ນີ້? ໜາວ. ພໍ່ຊ່າງກໍນອນແລ້ວບໍ່? ຍັງໄດ້ ພໍ່ຊ່າງວ່າໄປຫຼິ້ນຢູ່. ໄປຫຼິ້ນໃສ? ເຮືອນລຸງເຮົາ. ຊ່າງໄປຫຼິ້ນ. ຕົວລະມາເວັນ. ຕົວມາເວັນນີ້ຫະ? ໂດຍ. ຢູ່ໃນບ້ານພຸ້ນ. ມີເດ້ ຕົວລະມາຫຼາຍງົວນີ້. ໂອ້ ຄືໄດ້ວ່າລຸງໂຕວ່າພໍ່ເຖົ້າຫັ້ນນະເນາະ. ໂດຍ ພໍ່ເຖົ້າ. ພໍ່ເຖົ້າຫັ້ນນະ ບໍ່ແມ່ນລຸງ. ມື້ແລງນອນກັບພໍ່ຊ່າງແລ້ວບໍ່? ໂດຍ. ເຮົານອນຖ້າລາວ. ຫຶ? ນອນຫຼິ້ນເກມຖ້າລາວ. ນອນເກມຖ້າລາວ. ໂອ້ ແປວ່າລາວເມືອປະແລ້ວບໍ່? ເຈົ້າ ລາວລັກເມືອປະເຈົ້າບໍ່ຈັກ ຕົວະເຈົ້າຊື່. ຍັງ. ຍັງບໍ່? ເລີກຈັກໜ້ອຍ. ຈັກໜ້ອຍຕິ. ໃຫ້ມາພີ້ ຫາທາງພີ້ ພາໄປເບິ່ງຫ້ອງທີສາມດູວ່າເພິ່ນເຮັດຮອດໃສແລ້ວ ຫ້ອງຕົວທີສາມນະ. ເບິ່ງ ຄ່ອຍໆຍ່າງ ຈອຍຢຽບເດັກຕະປອກຕະປູ. ເດ້ ພີ່ນ້ອງເນາະ ຖືວ່າກໍ່ຂຶ້ນໂຄງຮຽບຮ້ອຍ. ປູນກໍຍັງເຫຼືອຫ້າກະສອບ ພີ່ນ້ອງເອີຍ. ໃຊ່ ເຂົ້າໄປ. ອຶບ ເຂົ້າເຈົ້ານີ້ຍັງຈັກສອບ ເຂົ້າເຈົ້ານີ້? ຍັງ 10 ສອບ. ຍັງ 10 ສອບ. ຕົວນີ້ເພິ່ນຊີໄວ້ຊື່ເນາະ ຍັງບໍ່ໃສ່ເຫຼັກຊ້ຳ ພີ່ນ້ອງ. ມື້ອື່ນນີ້ໜ້າຈະເທຄານຕົວນີ້ ມື້ອື່ນນີ້ເນາະ. ໂດຍ. ຕົວຈະກໍ່ແລ້ວນີ້. ໂດຍ ງາມຢູ່ບໍ່ອ້າຍກໍ່? ໂດຍ. ງາມ. ອາດຈະເບື່ອເລີຍ. ຊິໄດ້ເມືອເລີຍ. ໂດຍ. ຍັງ. ເຮົາຈະເມືອນຳກັບບໍລີສອງຄົນ. ດຽວໄປເຫັນມາຊາຍບໍລີເຂົາ. ບໍ່ອາບເລີຍບໍ່ນ້ຳມື້ນີ້? ໜາວ. ໜາວ. ໄປລ້າງແຂ້ງລ້າງຂາເອົາເດີຊະເດີ. ໂອ້ຍ. ຫາລ້າງແຂ້ງລ້າງຫຳ. ຖ້າເຈົ້າ. ຖ້າອ້າຍ. ຖ້າອ້າຍເຮັດຫຍັງ? ເອົາ ຖ້າເຈົ້າມາ. ຖ້າອ້າຍມາເຮັດຫຍັງແຫຼະ? ຄັນເຮົາບໍ່ ເມື່ອກີ້ເຮົາກຳລັງຊິຫຼັບ. ຊິແຄ່ບໍ່ນັ້ນ ຫຼັບແລ້ວບໍ່? ໂດຍ. ເສັດແລ້ວກໍຍັງເຫຼືອແຕ່ໝູບຸນທະວີ. ເຂົ້າກໍເຫຼືອ 10 ສອບຕິ. ເຈົ້າຊີຈັກເທື່ອແລ້ວເຂົ້າ? ເທື່ອໜຶ່ງ. ຊີກັບສາວບຸນມື້ຫັ້ນລະວ່າ. ໂດຍ. ໄປຫາລີ້ໄປ. ໄປ ຜິງໄຟ ຜິງໄຟ ໜາວກ່ອນ. ອຶບ ອຶບ ເອີຍ ນີ້ແຫຼະພີ່ນ້ອງເນາະ ຄວາມຄືບໜ້າມື້ນີ້ ກໍເທຄານໄດ້ສອງຄານ ແລ້ວກໍວົງກົບເນາະ. ມື້ອື່ນເດີ ເພິ່ນຊິໄດ້ຕັ້ງວົງກົບໃຫຍ່ເນາະ ກໍຖ້າເບິ່ງນຳກັນຕົວຈິງ. ຍັງຢູ່ບໍ່ ມີເຈົ້ານະ? ເອົາໃຫ້ເຂົາເບິດ ເຈົ້າຂອງຫິວ. ຂອງກິນກໍບໍ່ໄດ້ຊື້ມາຊ້ຳບໍ່? ເອີ ບໍ່ໄດ້ຊື້. ເຮັດບາດນີ້. ເອີ ສະບາຍດີເດີ. ໂດຍ ສະບາຍດີ. ເອີ ແລ້ວເຮົາຈັ່ງຕົ້ມກິນກໍໄດ້. ໄຂ່ຍັງບໍ່ໄຂ່? ເບິດ. ເສັດ. ໃຫ້ກູໄປຊື້ມາອີ່ຫຼີມື້ນີ້ ເອົາໃຫ້ນ້ອງພິການນັ້ນແຫຼະ. ໂດຍ. ດ້ວຍຄວາມມັກກະບາບເພິ່ນນັ້ນແຫຼະ ຂົນໃຫ້ເບິດເລີຍ ເບິດລົດເລີຍ. ເສື້ອຜ້າຊັ້ນກໍໃຫ້ເບິດເລີຍຕິ. ເອີ ບໍ່ເປັນຫຍັງ ເອົາໃຫ້ເອົາໃໝ່. ເຫັນແລ້ວກໍອີ່ຕົນເນາະ. ແມ່ນ ຊິວ່າແນວໃດພີ່ນ້ອງເອີຍ. ຄື ບອກເພິ່ນຢູ່ ແບບສຸດນັ້ນແຫຼະເນາະ ກະຕອນເຮົາຂຶ້ນ ຕອນເຮົາຂຶ້ນໄປກໍໄຫ້ໄດ້ ລາວກໍໄດ້. ໂດຍ. ຄືເວົ້າໄດ້ ລາວຄືໄຫ້ຕາມແນວເມຍຕາມໃຈເພິ່ນບໍ່? ກໍເພິ່ນເວົ້າ ເພິ່ນວ່າເຄີຍຄິດແບບວ່າຢາກຄິດສັ້ນຫັ້ນນະ ເພິ່ນວ່າ ຢາກຂ້າຕົວຕາຍ. ແມ່ນ ເຄີຍຄິດສັ້ນແບບ ຢູ່ໄປກໍແບບບໍ່ມີຜົນປະໂຫຍດຫຍັງ ເພິ່ນວ່າ. ແລ້ວເພິ່ນກໍໄຫ້ອອກມາ. ເຮົາກໍຈັກຊິວ່າແນວໃດເນາະ ແບບມັນກໍຄືຊິແບບ ເພິ່ນກໍເມື່ອຍແຕ່ນັ້ນນະເນາະ ນັ່ງນອນຄິດນັ້ນແຫຼະພີ່ນ້ອງ. ມັນແບບວ່າຂະໜາດໄປກໍຍັງຍາກເລີຍເນາະ. ໂດຍ. ກໍບໍ່ຕິແຫຼະ ເພິ່ນ ເວົ້າຂໍໂທດນຳ ຊິຍ່າງເຂົ້າຫ້ອງນ້ຳກໍຍັງແທບຊິບໍ່ໄດ້ເນາະ. ແມ່ນ. ຄືຜູ້ນ້ອງແຮງກະເຕັກແຫຼະ ຜູ້ນ້ອງເພິ່ນແຮງ ເວົ້າຂໍໂທດພີ່ນ້ອງ ໄປບໍ່ໄດ້ ປວດຖ່າຍໄປຊັ້ນກໍໃຫ້ຖ່າຍຢູ່ເທິງເລີຍ ໃຫ້ນ້ອງມ້ຽນ ໃຫ້ເອື້ອຍມ້ຽນໃຫ້ເບິດທຸກຢ່າງ. ສ່ຳລູກຜູ້ໜຶ່ງເນາະ. ແມ່ນ. ສ່ຳລູກຜູ້ໜຶ່ງເລີຍ ແບບ ແມ່ນ ທຸກສິ່ງທຸກຢ່າງຕ້ອງໄດ້ເຮັດໃຫ້ຫັ້ນນະ. ເອີ ລຳບາກຢູ່. ໂດຍ. ກຳພ້າແບບນີ້ຍັງວ່າມີມືມີຕີນມີເທົ້ານີ້. ອັນນີ້ກຳພ້າຂີ້ດື້ອັນນີ້. ເອີ ໄປຫາປູຫາປາກໍຍັງໄດ້ນີ້ຫັ້ນນະ. ໂດຍ. ມັນກໍໄດ້. ແມ່ນ. ອັນນັ້ນເຮັດຫຍັງບໍ່ໄດ້ເລີຍຕອນນີ້ ຊ່ວຍເຫຼືອຕົວເອງກໍແທບຊິບໍ່ໄດ້ຫັ້ນນະ. ຢາແລ້ວບໍ່ຫຳ ພໍ່ໃຊ້ຢາແລ້ວບໍ່? ເອີ ລາວໄປໃສອັນນີ້ຄືບໍ່ເຫັນ? ລາວໄປເຮືອນລຸງເນາະ. ໄປເຮືອນລຸງ. ໄປແອວເຮືອນລຸງເທື່ອລະ. ບັກຫຳເດ້ ສອງຄົນເດ້. ນອນແລ້ວ. ຫຼັບຮຽບຮ້ອຍ. ພິລຶກ. ເອີ ຫຼັບໄວອີ່ຫຼີຫຍັງວະ. ໄດ້ໂອກາດທຸມອ້າຍໄປຫຼັບເລີຍເນາະ. ເອີ. ໂອ້ ຊຸມເຈົ້ານີ້. ເອີ ເຈົ້າຍັງບໍ່ຢາກນອນບໍ່ເຈົ້າ? ຈັກອົງສານີ້ເບິ່ງກ່ອນ. ເອີ ຄືຊິເຢັນໆຢູ່ເດ້ເນາະ. ໂອ້ ເຕີບ ອັນນີ້ບໍ່ໜາວດອກມື້ນີ້ເບິ່ງຊົງນີ້. ບໍ່ເຢັນຢູ່ໄດ໋ ແຕ່ວ່າບໍ່ໄດ້ເອົາເສື້ອມາ ກະເທີນໄດ້ລົງມາເລີຍ ກໍເລີຍວ່າບໍ່ໜາວ. ເອີ 20. ໂອ້ ແລ້ວກໍຄືວ່າມັນຊິປຶກມາໃໝ່ບໍ່? 20 ນີ້ແຫຼະ 20. ຄືວ່າໄຄກວ່າແຕ່ລະມື້. ມື້ວານນີ້ 18 ບໍ່ ມື້ວານນີ້. ເຮົາຕື່ນມາມື້ເຊົ້ານີ້ໄດ້ 11 ອົງສາ ເວົ້າ ປໍວ່າ ຕື່ນມາໃສ່ບາດ 6 ໂມງເຊົ້າ ຈົນສັ່ນ 11 ອົງສາ ວ່າ ປໍ ພິລຶກແທ້ນີ້ວ່າ ເຢັນແຮງເລີຍມື້ເຊົ້ານີ້ນະ ຖືວ່າ ໂອ້. ຢູ່ລາວໃຕ້ເຫັນເບົາໂກໄລຟ໌ສົດ 9 ອົງສາ. ໂອ້ ໃນກະເຕັກ. ເຈົ້າຄິດເບິ່ງ ມັນຊິສ່ຳໃດ 9 ອົງສາ. ຂະໜາດ 11 ອົງສາມື້ເຊົ້ານີ້ ເຮົາຍັງເສື້ອສອງໂຕ. ສ່ຳຢູ່ຕູ້ເຢັນເບິ່ງຊົງເລີຍ. ເອີ. ໂອ້ ເຢັນອີ່ຫຼີ 9 ອົງສາ. ເຢັນສ່ຳນັ້ນເນາະ. ໜາວ. ໂອເຄ. ລະວັງມັນລາມເດີ ສາຍຟ້າ ໄໝ້ຫຍ້າໄໝ້ເບິດພ້ອຍ. ເຢັນໆໆ. ພໍ່ຊ່າງລາວ ອັນ ກິນເຂົ້າແລ້ວບໍ່ ສາຍຟ້າ? ກິນຫຍັງກໍບໍ່ຮູ້. ກິນຫຍັງກໍບໍ່ຮູ້. ມື້ເຊົ້ານີ້ກິນເຂົ້າກັບຫຍັງຊະ? ມື້ເຊົ້ານີ້ ເຈົ້າກິນເຂົ້າກັບອູທະວີ. ເອີ. ກໍບໍ່ໄດ້ໃສ່ໄມບໍ່? ໃສ່ຢູ່. ຄືບໍ່ເອົາມາໃສ່ຄໍນ້ອງເພິ່ນນີ້? ໃສ່ອັນດຽວ ມັນ ເຫັນວ່າມັນບໍ່ໄດ້ຍິນ. ມັນບໍ່ມີອັນຫຍັງເກາະ ຂົນແມວບໍ່ ຄືເດີ ມີອັນດຽວ ຂົນແມວ ກັນລົມ. ໂດຍ ກັນລົມ. ບໍ່ຄ່ອຍບໍ່ໄດ້ຍິນ. ໄດ້ຍິນຢູ່ ມັນອັນນັ້ນຢູ່ ບໍ່ ມັນດູດຢູ່ໃດ໋. ເອີ ດຽວຍິນ ໂດຍ ປານໃດ ບໍ່ແຈ້ງປານໃດ. ແມ່ນ. ຫ້ອງນ້ຳເປັນຈັ່ງໃດຫຳ ອະນາໄມຢູ່ບໍ່ ຫ້ອງນ້ຳຫ້ອງໃນ? ອະນາໄມຢູ່. ອະນາໄມຢູ່. ແມ່ນນ້ຳເບິດແລ້ວບໍ່ຈັກ. ອ້າຍກໍບໍ່ໄດ້ເຂົ້າເທົ່າໃດມື້ເດ້. ເຂົ້າກັບເຈົ້ານີ້ເນາະ. ເອົາແຟັບເອົາຫຍັງແລ້ວ ຄຸໃສ່ເລີຍ ຖູ ລ້າງໃຫ້ແລ້ວ ໝິ່ນບໍ່ໄດ້ເດ້. ແມ່ນ ແຕ່ຊ່ວງນີ້ຍັງໄດ້ຢູ່ ມັນເໝັນກິ່ນປູນກິ່ນຫຍັງຢູ່ ເຫິງໄປພຸ້ນແຫຼະ. ໂດຍ. ຍາມຊິມີຍ່ຽວມີຫຍັງ 3-4 ເດືອນພຸ້ນແຫຼະເນາະ. ປີໜຶ່ງສອງປີ ຄະແນນບໍ່ຮູ້ອະນາໄມກໍບໍ່ເໝັນ. ໄປຫາເສື້ອແຂນຍາວໃສ່ກ່ອນເດີ. ໂດຍ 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 ໂດຍ. ເຢັນ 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 ເຢັນ. ໄປຄຸຍກັບສາຍຟ້າ ໃຫ້ໄປເບິ່ງດູນ້ຳ ຫ້ອງນ້ຳຫາ ແຕ່ວ່າເບິດແລ້ວບໍ່ຈັກ. ເຂົາອຸ່ນ ລູກໝູອຸ່ນທີ່ນີ້ເຂົາໄປອາບ ເຂົ້າໄປອາບ. ໃສ່ພາໄປເບິ່ງດູໄປ ຍັງຫຼາຍສ່ຳໃດ. ເຈົ້າບໍ່ອາບແລ້ວເຈົ້າຫາເນາະ. ເຊັນລະຕິ. ໂອ້ ນ້ຳເບິດແລ້ວເນາະ. ເຂົ້າໄປອາບ. ໂອເຄ ໂອເຄ. ມື້ນີ້ສຸດໃຊ່ໄໝ? ເບິ່ງ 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 ຊູເຫັນບີ ບີເຈົ້າໃສ່ ເບິ່ງ ເອີ້ນບາບີມາ. ໃສ່ບາບີ ອອກມາພີ້ດູນະ ອອກມານີ້ດູ ຫຼັບບໍ່? ອອກມາຜິງໄຟດູ ມີແນວຊິຖາມນີ້ນະ. ເຮີ້ຍ ມາໄຟ ຜິງໄຟຊະ ສູງເຂົ້າໃສ່ຜ້າ. ສຸມໄຟເຂົ້າ ສຸມໄຟເຂົ້າ. ດີເພິ່ນເນາະ. ໃຊ້ໄຟບໍ່ ໃຊ້ໄຟ. ສຸມເຂົ້າ ສຸມເຂົ້າ. ນີ້ມານັ່ງ ນັ່ງໃກ້ໃສ່ຜ້າດູ. ແນວຊິຖາມນີ້ນະ ເປັນຈັ່ງໃດ? ໂດຍ ໂດຍ ສະບາຍດີ. ກໍພາກັນມາພີ່ນ້ອງເນາະ ຄ່ຳ ແຕ່ວ່າບາบี้ກໍຈະມາຮອດຈັກໂມງກໍມາຮອດພີ້? ມາຮອດນີ້ບໍ່? ໂດຍ. ປະມານ 3 ໂມງບໍ່ ປະມານນີ້. ນັ່ງໃກ້ໄຟຟ້າພີ້ກໍໄດ້ ພີ້ນັ່ງຂອນໄມ້. ຄິວໃສ່ຜ້າ. ເພາະວ່າ FC ເພິ່ນກໍເມັ້ນຖາມຢູ່ວ່າ ບາບີ້ບໍ່ໄດ້ມາບໍ່ ວ່າມື້ນີ້ເປັນຈັ່ງໃດ ເຫັນ ຄືວ່າເຫັນໄປຂາຍຢາງພຸ້ນ. ມາລົງຄລິບບໍ່ໄດ້ເນາະ. ລົງຄລິບບໍ່ໄດ້ບໍ່? ແມ່ນ. ໂອ້ ມັນເປັນແນວໃດຄືວ່າລົງບໍ່ໄດ້ຫັ້ນນະ? ຕອນນີ້ກໍຍັງບໍ່ໄດ້ບໍ່? ແມ່ນ ບໍ່ໄດ້. ໂອ້ ບໍ່ໄດ້ເລີຍເນາະ. ແມ່ນ. ນີ້ມັນຂຶ້ນແດງແລ້ວນີ້ ເອົາລົງແລ້ວຄລິບນະ. ໂອ້ ມັນນັ້ນ ມັນໃຫ້ຢືນຢັນຕົວຕົນບໍ່? ກໍເບິ່ງຄ່າວໆຢູ່ພີ່ນ້ອງເນາະ ກໍມັນບໍ່ໃຫ້ອັບຄລິບລົງພີ່ນ້ອງເອີຍ. ແມ່ນ ອັບລົງບໍ່ໄດ້. ເລີຍວ່າບໍ່ໄດ້ລົງຄລິບ ມາຫາສາຍຟ້າຄືເກົ່າຫັ້ນແຫຼະ. ແຕ່ວ່າລົງແຕ່ຕອນນັ້ນໄປຊື້ຢາງບໍ່ ຄືໄປຂາຍ? ແມ່ນໆ ຕອນໄປຊື້ຢາງເລີຍໄດ້. ລົງໄດ້ຢູ່ຕອນນັ້ນເນາະ. ແມ່ນ. ແຕ່ມາຊ່ວງອັນແລງພີ້ 3-4 ໂມງແລ້ວ ເພິ່ນຖ່າຍຄລິບແລ້ວວ່າຊິລົງອີກພີ່ນ້ອງເອີຍ ແຕ່ລົງບໍ່ໄດ້. ໂດຍ. ລົງບໍ່ໄດ້ກະແຊັດຖາມອາຈານ ອາຈານເພິ່ນກໍວ່າ ເພິ່ນໃຫ້ຢືນຢັນຕົວຕົນກ່ອນວ່າ. ໂດຍ. ເອີຍເນາະ ກຳລັງວ່າລຸງກຳລັງໄປໄດ້ດີວ່າເນາະ ເພິ່ນມາຂັດແບບນີ້ອັນນີ້ ແຕ່ກໍຄືຊິບໍ່ເປັນຫຍັງແບບຮ້າຍແຮງດອກພີ່ນ້ອງເນາະ ກະແກ້ໄດ້ຢູ່ພີ່ນ້ອງເອີຍ ແຕ່ວ່າ ຖ້າເບິ່ງພຸ້ນແຫຼະ ຖ້າແກ້ໄດ້ຈຶ່ງຊິລົງໃຫ້ເບິ່ງຫັ້ນແຫຼະ. ໂດຍ ນັ້ນແຫຼະ ກໍຖ້າຕິດຕາມເບິ່ງ ແຕ່ວ່າຜູ້ຕິດຕາມເຊິ່ງກໍຜ່ານເບິດແລ້ວແມ່ນເນາະ. ໂດຍ. ຍັງຖ້າແຕ່ຊົ່ວໂມງ ຊົ່ວໂມງກໍອີກ 2-3 ມື້ກໍຄືຊິຜ່ານ ຂ້ອຍວ່າເນາະ. ໂດຍ. ຕາມທີ່ເບິ່ງນະ ມັນກະຂຶ້ນເທື່ອລະໜ້ອຍພີ່ນ້ອງເອີຍ ວ່າໂຕນີ້ມັນໃຊ້ເວລາແດ່ ໂຕນີ້ໜ້ອຍໜຶ່ງ. ເອົາໃສ່. ນັ້ນແຫຼະ ກໍມາແຈ້ງບອກພໍ່ແມ່ພີ່ນ້ອງ FC ນຳກັນ ພີ່ນ້ອງ ຢ້ານເພິ່ນຄອງຖ້າວ່າ ໂອ້ຍ ບາບີ້ບໍ່ມາບໍ່ ມື້ນີ້ບໍ່ໄດ້ມາຫາ ອາບນ້ຳໃຫ້ສາຍຟ້າບໍ່ ນັ້ນນີ້ຫັ້ນນະ. ນີ້ແຫຼະພີ່ນ້ອງເດີ ມາແຈ້ງບອກໃຫ້ FC ຮູ້ ຢ້ານເພິ່ນຖ້າເບິ່ງ ເບິ່ງກໍຖ້າເບິ່ງຢູ່ໃດ໋. ໂດຍ. ຄືມື້ອັນຊ່ອງຂ້ອຍ ຕອນນັ້ນມັນປິດ ມັນບໍ່ໃຫ້ລົງຫາ ກໍຄືກັນ. ໂດຍ. ເພິ່ນກໍຖາມຫາຢູ່. ໂດຍ. ກັບບ່າວນິວແຫຼະ ເພິ່ນກໍແຈ້ງບອກໃຫ້ ກໍໄປຫາຊ່ອງບ່າວນິວພີ່ນ້ອງເນາະ. ແລ້ວນ້ອງປາໄຊກໍຈັ່ງໄດ້ຕັ້ງຊ່ອງນ້ອຍຂຶ້ນມາອີກຊ່ອງໜຶ່ງ. ເອົາ ມີແຕ່ວ່າສູ້ໆເດີ ທາງບ່າວບີ້ກໍເດີ ໃຫ້ ໂດຍ ໂດຍ. ຜ່ານໄວໆ ພີ່ນ້ອງຫັ້ນແຫຼະ ເຂົ້າໄປຕິດຕາມໃຫ້ເພິ່ນອີກແດ່ ພີ່ນ້ອງເອີຍ ເປັນກຳລັງໃຈໃຫ້ເພິ່ນ. ໜາວອະ. ໂດຍ. ບໍ່ໄດ້ອາບນ້ຳຊ້ຳຕິມື້ນີ້ເນາະ. ມາຄ່ຳ ມາແລ້ວກໍໄປເບິ່ງເລີຍ. ແມ່ນ ໂອ້ຍ ຫຍັງກັນຫົວ ໄປໂຕເຂດໃໝ່ແລ້ວເນາະ ພໍ່ແມ່ພີ່ນ້ອງເນາະ. ມາຄ່ຳແລ້ວບວກອັນ ໄປວຽກພີ່ນ້ອງ ໄປເບິ່ງເຂດໃໝ່ ແລ້ວກໍຫາກໍມາຮອດນີ້ນະ ເພິ່ນກໍບໍ່ໄດ້ອາບນ້ຳຊ້ຳມື້ນີ້. ບ່າວບີ້ບໍ່ໄດ້ອາບໃຫ້ຊ້ຳຕິ. ທາງບ່າວວີມາກໍຄ່ຳແລ້ວ ພໍດີໄປເຂດໃໝ່ເນາະ ຖ້າຕິດຕາມທາງນ້ອງ ທາງບ່າວພັດໄຊເພິ່ນເອົາລົງຫັ້ນແຫຼະ. ໂດຍ. ສອງ ໂດຍ ແມ່ນ້ອງ ອັນນັ້ນພິການເນາະ. ແມ່ນ. ພໍ່ແມ່ພີ່ນ້ອງເນາະ ຢູ່ໃນເຮືອນນັ້ນແຫຼະ. ກໍອີ່ຕົນຢູ່ເນາະ. ຖ້າເບິ່ງຄລິບນັ້ນແຫຼະ. ໂດຍ ເບິ່ງໃນຄລິບເອົາ ພີ່ນ້ອງເອີຍເນາະ. ເອົາລົງ ອັນນີ້ກໍບໍ່ໄດ້ອາບນ້ຳເລີຍນີ້. ໄປຊະ ມີແຕ່ວ່ານັ້ນແຫຼະເນາະ ເຮົາກໍເດິກແລ້ວ ພີ່ນ້ອງເນາະ ເພາະວ່າ ໂດຍ ໂດຍ ທາງບ່າວບີເພິ່ນກໍຊິໄປຫາອ້າຍບໍ່ ໃຫ້ອ້າຍແກ້ໃຫ້ບໍ່? ໂດຍ ມີແຕ່ໄປເບິ່ງຊິໄດ້ຫຼືບໍ່ໄດ້ຫັ້ນແຫຼະເນາະ. ຖ້າໄດ້ກໍໄດ້ເອົາຄລິບລົງ ຖ້າບໍ່ໄດ້ກໍເບິ່ງຕົວຈິງ. ໂດຍ ກໍຖ້າອາຈານພຸ້ນແຫຼະ ຄັນວ່າບໍ່ໄດ້ເນາະ. ໂດຍ ຖ້າບໍ່ໄດ້ ຄັນວ່າໄດ້ກໍມື້ແລງ ຄືມື້ອື່ນເພິ່ນກໍຄືຊິອັບໂຫຼດໄດ້ ພີ່ນ້ອງ ໜ້າຈະມື້ອື່ນພຸ້ນແຫຼະ ຕາມທີ່ເບິ່ງນີ້ ວ່າມື້ນີ້ກໍຢ້ານເດິກເພື່ອເຮັດກັນເນາະ. ຖ້າອາຈານເພິ່ນມາ. ຖ້າອາຈານລາວ ຄືວ່າອ້າຍລາວພຸ້ນແຫຼະມາ ພີ່ນ້ອງເນາະ. ສາມມື້ເນາະ ສາມສີ່ມື້ປະມານນີ້ແຫຼະ. ໂດຍ ໂດຍ ໄປສາຍຟ້າ ໂດຍ ຊຸມອ້າຍກັບກ່ອນເດີ. ໄປ. ໂດຍ ສະບາຍດີ. ໂດຍ ສະບາຍດີ. ໂອ້ຍ ຈະເມືອນຳອ້າຍບີບໍ່? ແມ່ນ ຄືໃສ່ອ້າຍຍ່າງເມືອບໍ່? ໄປນຸ່ງເສື້ອ ໄປນຸ່ງເສື້ອ. ບໍ່ມີ ເຈົ້າກໍ ເມືອພາອ້າຍບີເພິ່ນໄປເຮັດອັນນີ້ກ່ອນ. ໄປຊະ ພີ່ນ້ອງເອີຍເນາະ ມີແຕ່ວ່າຢູ່ດີມີແຮງເດີ ພີ່ນ້ອງເດີ. ສຳລັບຄລິບນີ້ກະແຈ້ງບອກ FC ນຳກັນເນາະ ເລື່ອງບ່າວບີ ທີ່ວ່າເພິ່ນລົງຄລິບບໍ່ໄດ້ຫັ້ນນະ ແລ້ວກະອັບເດດຮອບຄ່ຳໆ ເພື່ອນ້ອງສາຍຟ້າກໍໄດ້ເນາະ. ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບຄຸນພໍ່ແມ່ FC ທີ່ເຂົ້າມາຮັບຊົມເດີ. ຂໍໃຫ້ທຸກຄົນຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີ.